ມົງຄົນທີສອງ ປັນດິຕານັນຈະເສວະນາ ການຄົບບັນດິດ. ບັນດິດມີລັກສະນະກົງກັນຂ້າມຈາກຊົນພານ ຄືທ່ານຈະເປັນຢູ່ ແລະ ດຳເນີນຊີວິດໃນປະໂຫຍດກິດດ້ວຍປັນຍາ, ບໍ່ມີທີ່ຈະຄິດໃຫ້ຮ້າຍແກ່ໃຜໆ. ບັນດິດເປັນຜູ້ທີ່ມີອັດທະຍາໄສໂອບອ້ອມອາລີ ຫຼຽວແລເຖິງປະໂຫຍດຂອງຜູ້ອື່ນບໍ່ດຸດາຍ ແລະ ຍ່ອມສະແຫວງຫາປະໂຫຍດສອງປະການ ໄດ້ແກ່ ປະໂຫຍດໃນໂລກນີ້ ແລະ ປະໂຫຍດໃນໂລກໜ້າ. ບັນດິດມີຢູ່ສອງປະເພດ ຄື ບັນດິດພາຍນອກ ຄືຄົນອື່ນທີ່ເປັນບັນດິດ ແລະ ບັນດິດພາຍໃນ ຄືຕົວເຮົາເອງທີ່ມີກາຍ, ວາຈາ ແລະ ໃຈອັນດີງາມ. ລັກສະນະຂອງການຄົບບັນດິດນັ້ນມີຢູ່ເຈັດປະການ ຄື ໜຶ່ງ ການໄປມາຫາສູ່, ສອງ ການເຂົ້າຕີສະໜິດຊິດຊອບ, ສາມ ຄວາມຈົງຮັກ ຄືຮັກໃຄ່ກັນຈິງແທ້, ສີ່ ຄວາມພັກດີ ຄືນັບຖືເຫຼື້ອມໃສຊື່ຕົງຕໍ່ກັນ, ຫ້າ ເປັນເພື່ອນຮ່ວມຄິດຮ່ວມເຫັນນຳກັນ, ຫົກ ເປັນເພື່ອນຮ່ວມກິນຮ່ວມຢູ່ນຳກັນ, ເຈັດ ດຳເນີນຕາມແບບຢ່າງ. ຜູ້ທີ່ເຂົ້າມາສະມາຄົມກັບບັນດິດດ້ວຍການລັກສະນະແຫ່ງການຄົບບັນດິດດັ່ງກ່າວ ຊື່ວ່າການຄົບບັນດິດ. ຄົບຄົນເຊັ່ນໃດກໍເປັນຄົນເຊັ່ນນັ້ນ. ຜູ້ຄົບບັນດິດກໍພອຍເປັນບັນດິດໄປດ້ວຍກັນ. ແມ່ນເຖິງຫາກຈະບໍ່ດີຂຶ້ນ ກໍຍັງໄດ້ຊື່ວ່າຢູ່ໃນໝູ່ຂອງບັນດິດ, ຍ່ອມເປັນສິລິມົງຄົນແກ່ຕົນ, ດຸດໃບໄມ້ຫໍ່ຂອງຫອມ ກໍພອຍຫອມໄປດ້ວຍ. ຜູ້ຄົບມິດຊົ່ວ ແມ່ນຈະບໍ່ຊົ່ວໄປຕາມ ກໍຍັງເສຍຊື່ສຽງວ່າສະມາຄົມກັບຄົນຊົ່ວ. ດຸດຄົນເດີນທາງຮ່ວມໂຈນ ແມ່ນວ່າບໍ່ແມ່ນໂຈນ ກໍຍັງພອຍຖືກອັນຕະລາຍໄປດ້ວຍກັນ. ຜູ້ຊື່ວ່າເປັນບັນດິດນັ້ນ ແມ່ນເມື່ອເຮົາຄົບພຽງຄັ້ງດຽວ, ການຄົບນັ້ນກໍໃຫ້ເຮົາມີຄວາມສຸກຢູ່ເປັນນິດ, ຄຸ້ມຄອງເຮົາໃຫ້ປອດໄພ ແລະ ສະໜັບສະໜູນໃຫ້ເຮົາມີຊື່ສຽງກຽດຕິຄຸນສູງຂຶ້ນ. ຜູ້ໃດຄົບຫາບັນດິດແລ້ວ ຍ່ອມຈະຊັກພາໃຫ້ທຳດີ ຄື ໃຫ້ທານ, ຮັກສາສິນ, ຈະເລີນຈິດຕະພາວະນາ ເປັນຕົ້ນ. ຊວນໃຫ້ປະພຶດຢູ່ໃນສຸຈະລິດທັງສາມປະການ ໄດ້ແກ່ ກາຍສຸຈະລິດ, ວະຈີສຸຈະລິດ ແລະ ມະໂນສຸຈະລິດ. ກາຍສຸຈະລິດຄື ບໍ່ຂ້າສັດ, ບໍ່ລັກຊັບ ແລະ ບໍ່ຮ່ວມປະເວນີໃນສະຕີທີ່ເຂົາຫວງແຫນ. ວະຈີສຸຈະລິດຄື ບໍ່ເວົ້າຕົວະຜູ້ອື່ນ, ບໍ່ເວົ້າສໍ່ສຽດຍຸຍົງໃຫ້ຜູ້ອື່ນ, ບໍ່ເວົ້າຄຳຫຍາບ ແລະ ບໍ່ເວົ້າຄຳທີ່ບໍ່ເປັນປະໂຫຍດ. ມະໂນສຸຈະລິດຄື ບໍ່ໂລບຄິດຢາກໄດ້ຂອງຜູ້ອື່ນທີ່ເຂົາບໍ່ໄດ້ໃຫ້, ບໍ່ອາຄາດພະຍາບາດຜູກເວນ ແລະ ບໍ່ເຫັນຜິດຈາກພະພຸດທະສາສະໜາ. ການຄົບບັນດິດເປັນເຫດໃຫ້ຜູ້ຄົບນັ້ນຈະເລີນດ້ວຍຊັບສົມບັດ, ເລື່ອນຖານະຂອງຕົນໃຫ້ສູງຂຶ້ນກວ່າພາວະເດີມ, ມີກາຍວາຈາໃຈທີ່ດີງາມ, ມີຊີວິດກ້າວດຳເນີນໄປຢ່າງສະດວກ, ລາບລື່ນ, ປອດໄພ, ປາສະຈາກອຸບາດ ແລະ ອຸປະສັກ, ບໍ່ເສົ້າໂສກໃນທ່າມກາງໝູ່ຜູ້ຄົນຜູ້ເສົ້າໂສກ, ຈະສະຫງ່າງາມທ່າມກາງໝູ່ຍາດຕິພີ່ນ້ອງ, ເປັນຜູ້ມີຄວາມສຸກຢູ່ຕະຫຼອດການ ແລະ ຫຼຸດພົ້ນຈາກທຸກໃນວັດຕະທັງສິ້ນເປັນທີ່ສຸດ. ສະນັ້ນ, ດ້ວຍເຫດດັ່ງກ່າວ, ພະຜູ້ມີພະພາກເຈົ້າຈຶ່ງໄດ້ຕັດການຄົບບັນດິດເປັນເຫດແຫ່ງມົງຄົນຄວາມຈະເລີນ. ມົງຄົນທີສອງ ປັນດິຕານັນຈະເສວະນາ ການຄົບບັນດິດ. ບັນດິດມີລັກສະນະກົງກັນຂ້າມຈາກຊົນພານ.